ຄະນະອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ເປີດໂຄງການບັນພະຊາສາມະເນນຄັ້ງທີ 5 ຕິດພັນກັບງານຜ້າປ່າສາມັກຄີ. ໂຄງການບັນພະຊາສາມະເນນຄັ້ງທີ 5 ຕິດພັນກັບງານຜ້າປ່າສາມັກຄີ ຂອງອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ແຂວງສາລະວັນ ໄດ້ຈັດຂຶ້ນໃນຕອນບ່າຍວັນທີ 3 ກໍລະກົດ 2026 ທີ່ວັດອຳພາວັນ ບ້ານປາກທໍ່ ເມືອງເລົ່າງາມ. ເຂົ້າຮ່ວມໃນພິທີຂອງພະອາຈານ ປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງພັກອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ໂພສີ ຫຼວງສຸລິວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງເລົ່າງາມ, ພ້ອມດ້ວຍພະເຖລານຸເຖລະພາຍໃນເມືອງ, ບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ນາຍບ້ານ, ຕະຫຼອດຮອດພໍ່ແມ່ຜູ້ປົກຄອງເດັກນ້ອຍເຍົາວະຊົນເຂົ້າຮ່ວມ. ພະອາຈານ ຄຳແສນ ວິໄລສັກ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ກຳມະຖານ ໄດ້ກ່າວວ່າ, ໂຄງການບັນພະຊາສາມະເນນຄັ້ງທີ 5 ຕິດພັນກັບງານຜ້າປ່າສາມັກຄີຂອງອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ມີຈຳນວນເຍົາວະຊົນເຂົ້າຮ່ວມຝຶກອົບຮົມທັງໝົດ 255 ຄົນ, ຍິງ 89 ຄົນ. ສຳລັບຫຼັກສູດ ແລະ ຮູບແບບການຝຶກອົບຮົມປະກອບມີ ພາກວິຊາທາງພຸດທະສາສະໜາ, ວິຊາພຸດທະປະຫວັດ, ວິຊາທຳມະປະຍຸກ, ວິຊາວິໄນພື້ນຖານ, ວິຊາສາສະໜາພິທີ ແລະ ກຳມະຖານພື້ນຖານ, ມົງຄຸນ 38 ປະການ, ວັດທະນະທຳລາວ, ຮີດ 12 ຄອງ 14. ພາກກິດຈະກຳ, ການໄຫວ້ພະຮັບສິນເຊົ້າແລງ, ຟັງການບັນຍາຍທຸກເຊົ້າແລງຈາກຄູບາອາຈານ, ຍ່າງຈົງກົມ, ນຳພາປະຕິບັດທຳ, ອອກບິນທະບາດຕາມບ້ານຕ່າງໆພາຍໃນເມືອງ. ພາກວິຊາທາງສັງຄົມ, ຄວາມຮູ້ພື້ນຖານກ່ຽວກັບສິ່ງເສບຕິດ, ຄວາມຮູ້ພື້ນຖານກ່ຽວກັບກົດຈະລາຈອນ, ຄວາມຮູ້ພື້ນຖານກ່ຽວກັບສິດທິເດັກ, ບົດບາດຍິງຊາຍ, ຄວາມຮູ້ພື້ນຖານກ່ຽວກັບສິ່ງແວດລ້ອມ. ຈຸດປະສົງ ເພື່ອເສີມສ້າງທັກສະຊີວິດ, ການປ່ຽນແປງພຶດຕິກຳ, ສ້າງທັດສະນະຄະຕິທີ່ດີຂຶ້ນ ດ້ວຍການສຶກສາອົບຮົມຄຸນນະທຳ, ຈະລິຍະທຳ, ຈະໄດ້ເປັນຄົນເກັ່ງ, ດີ, ມີຄຸນນະທຳ, ນຳປະໂຫຍດສູ່ສັງຄົມ, ເຮັດໃຫ້ເຍົາວະຊົນຊາວໜຸ່ມມີຄວາມຮູ້ຄວາມເຂົ້າໃຈ ແລະ ປະພຶດປະຕິບັດຕົນຕາມຫຼັກສິນທຳ ແລະ ສາມາດນ້ອມນຳເອົາຫຼັກສິນລະທຳໄປໝູນໃຊ້ໃນຊີວິດປະຈຳວັນໄດ້, ມີຄວາມຮູ້ຄວາມສາມາດເຂົ້າໃຈໃນການກາບໄຫວ້ຕາມປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ຮູ້ຈັກປ້ອງກັນໄພ, ຫ່າງໄກຈາກສິ່ງເສບຕິດ ແລະ ຫຼີກເວັ້ນອະໄວຍະມຸກຕ່າງໆ, ຮູ້ສຳມາຄາລະວະ, ຮູ້ຈັກຕອບແທນບຸນຄຸນ, ກ່າວຄືບິດາມານດາ, ຈະໄດ້ເປັນລູກທີ່ດີຂອງພໍ່ແມ່, ເປັນລູກສິດທີ່ດີຂອງຄູອາຈານ, ເປັນເພື່ອນທີ່ດີຂອງເພື່ອນ, ເປັນພົນລະເມືອງທີ່ດີຂອງປະເທດຊາດ ແລະ ເປັນຜູ້ສືບທອດທີ່ດີໃນອະນາຄົດ. ງານນີ້ກໍເປັນສິ່ງທີ່ສຳຄັນເພື່ອອົບຮົມລູກຫຼານໃຫ້ຕັ້ງໝັ້ນຢູ່ໃນຄຸນງາມຄວາມດີ ຄືຫ່າງໄກຈາກສິ່ງເສບຕິດ, ໃຫ້ເປັນລູກທີ່ດີຂອງພໍ່ແມ່, ເປັນສິດທີ່ດີຂອງຄູຂອງອາຈານ, ເປັນພົນລະເມືອງທີ່ດີຂອງປະເທດຊາດ ແລະ ກໍເປັນທາຍາດທີ່ດີຂອງພະພຸດທະສາສະໜາສືບຕໍ່ໄປ. ພະອາຈານກໍຈຶ່ງຂໍອະນຸໂມທະນາ ຂອບມົກຂອບໃຈນຳອົງການຈັດຕັ້ງທຸກພາກສ່ວນ ຂັ້ນແຂວງ ຂັ້ນເມືອງ ແລະ ຍາດໂຍມ ແລະ ກໍຂໍແຜ່ສັດທາຊ່ອຍກັນອຸປະຖຳຄ້ຳຊູໃນງານນີ້ ໃຫ້ສຳເລັດເປັນເວລາ 10 ວັນ. ໄປໃສ່ພອນໃຫ້ບັນດາທ່ານທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີອາຍຸວັນນະສຸຂະພະລະຕະຫຼອດໄປດ້ວຍເທີ້ນ. ໂຄງການບັນພະຊາສາມະເນນຄັ້ງນີ້ແມ່ນຈະໄດ້ເລີ່ມຈັດຕັ້ງປະຕິບັດເປັນເວລາ 10 ວັນ, ເລີ່ມແຕ່ວັນທີ 3 ຫາວັນທີ 12 ກໍລະກົດ 2026 ຈຶ່ງສຳເລັດ. ແລະ ໃນມື້ແຮມ 13 ຄ່ຳ ເດືອນ 8 ລາວ ພ.ສ. 2569 ກົງກັບວັນທີ 12 ຈະໄດ້ມີພິທີມະຫາເຖລາພິເສກ ຫົດສົງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ຕື່ມອີກ.